ອຍພີ່ນ້ອງເອີຍ ຫຍາບຫຼາຍກ້າ ເພາະວ່າມັນຖືກ ມັນຖືກອັນນັ້ນພີ່ນ້ອງເອີຍ ຖືກຝົນຕົກລົງມາພີ່ນ້ອງ. ຂຶ້ນມາພີ້ນີ້ ຂຶ້ນມາໃຫ້ມັນຢູ່ກາງ ບັນຍາກາດຍາມແລງພີ່ນ້ອງເອີຍ ມາເດີພີ່ນ້ອງ. ສວຍແດ່ ແລ້ວກະຫຍັບຈອບມາເຂົ້າມາ ມັນກະບໍ່ທ່ວງບໍ່ທັນແຫຼະພີ່ນ້ອງເອີຍ ກະເລີຍຟ້າວບໍ່ໄດ້ຖ່າຍພາບບັນຍາກາດການເດີນທາງເມືອໄຮ່ເມືອນາ. ວິທີມັດກ້າພີ່ນ້ອງເອີຍ ສະບາຍ ບໍ່ໄດ້ຍໍຂຶ້ນທ່ານຜູ້ຊົມເອີຍ. ແລ້ວກໍຄາດນາໄວ້ພີ່ນ້ອງເອີຍ ເພາະວ່າລຸງເພິ່ນກໍຊິໄດ້ຫາຄົນມາດຳສວນ. ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຈະເປັນ FC ທາງພາຍໃນ ແລະ ຕ່າງປະເທດ ທ່ານຜູ້ຊົມເອີຍ. ມື້ນີ້ເນາະ ບ່າວລາວໃຕ້ກໍໄດ້ມາໄຮ່ມານາພີ່ນ້ອງເອີຍ ມາຫຼົກກ້າພີ່ນ້ອງເອີຍ ມາຫຼົກກ້າຊິໄດ້ດຳນາມື້ອື່ນທ່ານຜູ້ຊົມເອີຍ ມັນກະຊິໄດ້ປັກດຳເຂົ້ານາປີມື້ອື່ນທ່ານຜູ້ຊົມເອີຍ. ພຸ້ນແຫຼະ ທາງນັ້ນລຸງເພິ່ນກຳລັງໄດ້ໄຖນາທ່ານຜູ້ຊົມເອີຍ ຄາດນາທ່ານຜູ້ຊົມເອີຍ. ນີ້ແຫຼະ ທາງນີ້ຕະກ້າກະປາພີ່ນ້ອງເອີຍ ຫຼົກມາກະໄດ້ຫຼາຍເຕີບທ່ານຜູ້ຊົມເອີຍ ໜ້າຈະປະມານ 100 ປາຍກວ່າມັດທ່ານຜູ້ຊົມ. ນີ້ແຫຼະທ່ານຜູ້ຊົມເອີຍ ກະໄດ້ຫຼາຍມັດເຕີບທ່ານຜູ້ຊົມເອີຍ ພຸ້ນ ກະກຳລັງຂຶ້ນຂຽວຢູ່ທ່ານຜູ້ຊົມເອີຍ. ກະມື້ອື່ນກະເປັນມື້ທີ່ພວກເຮົາຈະໄດ້ລິເລີ່ມປັກດຳເຂົ້ານາປີ. ມື້ນີ້ກະໄດ້ກະກຽມໄຖຮຸດນາ ໄຖຄົນນາ ແລ້ວກະຄາດນາໄວ້ພີ່ນ້ອງເອີຍ ເພາະວ່າລຸງເພິ່ນກະຊິໄດ້ຫາຄົນມາດຳຊ່ວຍທ່ານຜູ້ຊົມເອີຍ. ເພິ່ນກະມີງົບໃນການທີ່ຈະຫາແຮງງານຄົນມາຊ່ວຍທ່ານຜູ້ຊົມເອີຍ. ເພິ່ນກະໄດ້ໄຖຮຸດນາ ໄຖຄົນນາ ຄາດນາ ປະໄວ້ຫຼາຍໄຮ່ເຕີບທ່ານຜູ້ຊົມເອີຍ ແລ້ວກະຫຼົກໄວ້ກະຫຼາຍພໍສົມຄວນທ່ານຜູ້ຊົມເອີຍ. ບັນຍາກາດຍາມແລງກະປະມານນີ້ພີ່ນ້ອງເອີຍ. ປັນມື້ແລກພີ່ນ້ອງເອີຍ ທີ່ພວກເຮົາໄດ້ຫຼົກກ້າທ່ານຜູ້ຊົມເອີຍ. ກະມື້ນີ້ກະໄດ້ມາຫຼົກກ້າ ແລ້ວກະໄຖຄົນນາ ແລ້ວກະພ້ອມຄາດນາພີ່ນ້ອງເອີຍ. ກະມື້ອື່ນກະເປັນມື້ທີ່ພວກເຮົາຈະໄດ້ປັກດຳເຂົ້ານາປີທ່ານຜູ້ຊົມ. ກະຕອນນີ້ກະຊິໄດ້ຫຼົກກ້າຕື່ມພີ່ນ້ອງເອີຍ ເພາະວ່າຢ້ານມັນບໍ່ພໍເດ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ຫຍາບຫຼາຍກ້າ ເພາະວ່າມັນຖືກ ມັນຖືກອັນນັ້ນໜ້ອຍ ຖືກຝົນຕົກລົງມາພີ່ນ້ອງ ເຮັດໃຫ້ກ້າແບບວ່າມັນຂີ້ຕົມສັງ ມັນກະຖົມເມັດເຂົ້າຕອນເຮົາຫວ່ານທ່ານຜູ້ຊົມເອີຍ. ໂອ້ ສາວຫຼ້າເພິ່ນມາແລ້ວພີ່ນ້ອງເອີຍ. ປິ່ນມາພີ້ແມ່ ປິ່ນມາໃຫ້ມັນຢູ່ກາງຄົນ. ບັນຍາກາດຍາມແລງພີ່ນ້ອງເອີຍ ມາເດີພີ່ນ້ອງເອີຍ ມາຊ່ວຍນ້ອຍບ່າວລາວໃຕ້ຫຼົກກ້ານີ້ເດີພີ່ນ້ອງເອີຍ ມື້ນີ້ຍາມຄ່ຳພີ່ນ້ອງເອີຍ ບໍ່ແດດບໍ່ຮ້ອນ. Like ດວງອາທິດຕົວນີ້ ເສື້ອອາວນີ້ ພໍກໍຈະ ພໍກໍເທີ ນີ້ ກຽງຕົວນີ້ນວນ ກຽງຕົວນີ້ນວນ ລຽດໂລດ ເສື້ອອາວ ບັນເສຍເວລາເນາະ ພີ່ນ້ອງເນາະ. ບັນຍາກາດຍາມແລງ ພີ່ນ້ອງເອີຍ ມື້ນີ້ກໍໄດ້ຢູ່ໄຮ່ຢູ່ນາ ນອນໄຮ່ນອນນາເລີຍ ພີ່ນ້ອງເອີຍ. ມື້ນີ້ກໍເປັນມື້ແລກອີກ ພີ່ນ້ອງເອີຍ ທີ່ພວກເຮົາ ທີ່ນ້ອຍບ່າວລາວໃຕ້ໄດ້ລົກກ້າ ແລະກະຊິໄດ້ປັກດຳມື້ອື່ນ ພີ່ນ້ອງເອີຍ. ກະມື້ນີ້ກໍໄດ້ມານອນໄຮ່ນອນນາເລີຍ ທ່ານຜູ້ຊົມ ແລະກະຊິໄດ້ອອກໄຮ່ອອກນາ ຈົນກວ່າທີ່ພວກເຮົາຈະໄດ້ ອັນນັ້ນແຫຼະ ທ່ານຜູ້ຊົມເອີຍ ຈົນກວ່າທີ່ພວກເຮົາຈະແລ້ວດຳນາ ແລ້ວກໍຊິໄດ້ກັບເມືອນອນບ້ານ ທ່ານຜູ້ຊົມເອີຍ. ກະເສຍດາຍ ພີ່ນ້ອງເອີຍ ນ້ອຍບ່າວລາວໃຕ້ກໍບໍ່ໄດ້ຖ່າຍຕອນເຊົ້າ ຕອນທີ່ພວກເຮົາໄດ້ເດີນທາງອອກເມືອນາ ແລະ ກຽມເຄື່ອງກຽມຂອງ ທ່ານຜູ້ຊົມເອີຍ. ເພາະວ່າມັນກະເວລາກະສວຍແດ່ ແລ້ວກະຍັບຈອບມາເຂົ້າມາ ມັນກະບໍ່ທ່ວງບໍ່ທັນແຫຼະ ພີ່ນ້ອງເອີຍ. ກໍເລີຍຟ້າວບໍ່ໄດ້ຖ່າຍພາບບັນຍາກາດການເດີນທາງເມືອໄຮ່ເມືອນາ ທ່ານຜູ້ຊົມເອີຍ. ກໍມີແຕ່ມາຮອດໄຮ່ຮອດນາ ກໍມົວແຕ່ຄຸມວຽກຄຸມງານ ພີ່ນ້ອງເອີຍ ກໍບໍ່ໄດ້ຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ມາເບິ່ງ. ກໍມາຖ່າຍບັນຍາກາດຍາມແລງ ພີ່ນ້ອງເອີຍ. ມາຖ່າຍພາບບັນຍາກາດຍາມແລງໃຫ້ພີ່ໃຫ້ນ້ອງໄດ້ມາເບິ່ງມາຊົມ ທ່ານຜູ້ຊົມເອີຍ. ຢູ່ໄຮ່ຢູ່ນາກໍບໍ່ມີສຽງຫຍັງ ພີ່ນ້ອງເອີຍ ນອກຈາກສຽງກົບສຽງຂຽດຕາມທົ່ງໄຮ່ທົ່ງນາ ທ່ານຜູ້ຊົມເອີຍ. ລົກກ້າກະຊ້າຊ້າ ພີ່ນ້ອງເອີຍ ເອົາພັນກິນພັນຢາກໜ້ອຍໜຶ່ງ. ວິທີມັດກ້າພີ່ນ້ອງເອີຍ ສະບາຍ ບໍ່ໄດ້ຍໍຂຶ້ນ ທ່ານຜູ້ຊົມເອີຍ. າມພີ່ນ້ອງເອີຍ ພໍໃຊ້ໄດ້ຈັກໜ່ອຍທ່ານຜູ້ຊົມເອີຍ. ພີ່ນ້ອງເອີຍ ບັນຍາກາດຍາມແລງພີ່ນ້ອງເອີຍ ກະຊິໄດ້ສິ້ນສຸດລົງພຽງເທົ່ານີ້ແຫຼະພີ່ນ້ອງເອີຍ. ກະຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ຂໍອວຍໄຊໃຫ້ພອນເດີ ພີ່ນ້ອງເອີຍ ຈົ່ງມີສຸຂະພາບເຂັ້ມແຂງແຂງແຮງເດີຄັບພີ່ນ້ອງເອີຍ. ຂໍໃຫ້ມີອາຍຸໝັ້ນຂວັນຍືນພີ່ນ້ອງເອີຍ ປະສົບຜົນສຳເລັດໃນໜ້າທີ່ການງານເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.